ພັກປະຊາຊົນປະຕິວັດລາວ ມີກຽດສະຫງ່າໝັ້ນຍືນ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງສຸດໃຈ. ຕັ້ງໜ້າຜັນຂະຫຍາຍແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກໃຫ້ແຂງແຮງ ແລະ ເຂົ້າສູ່ລວງເລິກ, ສ້າງການຫັນປ່ຽນໃຫ້ແຂງແຮງເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ, ຕັ້ງໜ້າປັບປຸງກໍ່ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຍົກສູງຄວາມອາດສາມາດນຳພາ ແລະ ລັກສະນະນຳໜ້າຂອງພັກ, ພັກປະຊາຊົນປະຕິວັດລາວ, ຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະຂອງການປະຕິວັດລາວໝັ້ນຍືນ.